ວິດີໂອນີ້ຊິມາອະທິບາຍກ່ຽວກັບການແກ້ໄຂຂໍ້ມູນສິນຄ້າທີ່ເພີ່ມໄປແລ້ວ. ກະຫຼັງຈາກເພີ່ມສິນຄ້າເນາະ ເພີ່ມສີ ບາດນີ້ເຮົາຊິມາແກ້ໄຂຂໍ້ມູນຂອງສິນຄ້ານັ້ນໆ. ຄືຕົວນີ້ເຮົາຢາກແກ້ໄຂຂໍ້ມູນ ເຊັ່ນ ຢາກປ່ຽນໃຫ້ມັນເປັນຕົວໜັງສື ປ່ຽນລາຄາໂປຣໂມຊັນ ສາມາດກົດເຂົ້າມາເມື່ອກີ້ແຫຼະ. ເລີ່ມຕົ້ນກໍຄືກົດຢູ່ຕົວສິນຄ້າທີ່ເຮົາຈະປ່ຽນ ກົດໄປສີຂຽວນີ້ ເປັນຮູບ ສ ຂຽນໃໝ່ ເອີ້ນ edit ປ່ຽນໃຫ້ເປັນ X ແລ້ວກະປ່ຽນລາຄາແພງໜ້ອຍໜຶ່ງ. ນີ້ໂປຣໂມຊັນນີ້ສາມາດປັບໄດ້. ມື້ນີ້ທີ 10 ລະ ກາຍລະ ມັນໝົດແລ້ວ ແຕ່ວ່າເຮົາຢາກຕໍ່ຂຶ້ນມາອີກກໍໄດ້. ຫຼືວ່າຖ້າເຮົາຢາກຍົກເລີກ ເຮົາກໍເອົາໄປມື້ທີ່ມັນກາຍມາ ຖືວ່າເປັນການຍົກເລີກໂປຣໂມຊັນ ປະມານນັ້ນ. ຮູບນີ້ກໍສາມາດອັບໂຫຼດຂຶ້ນໃໝ່ໄດ້ ແຕ່ລະຮູບ ຖ້າວ່າຮູບນີ້ບໍ່ຄັກ ເຮົາກໍມາອັບໂຫຼດຕົວໃໝ່ໄປແທນເລີຍ ແຕ່ວ່າຊິບໍ່ອັບໂຫຼດຢູ່ນີ້ເນາະ ແຕ່ວ່າມັນເຮັດໄດ້ແລ້ວ ຖ້າຕ້ອງການກໍເຮັດເລີຍ. ນີ້ຢາກຕິກ ສົມມຸດມີໄຊມີຫຍັງມາເພີ່ມ ເຊັ່ນເກີບມີຫຍັງຫັ້ນນະ ກໍຕິກເພີ່ມເຂົ້າໄປໃນນີ້ເລີຍ ຄືເພີ່ມໄຊ 43 ມາ ຕິກໄປ ປະມານນັ້ນ. ແຕ່ເຮົາບໍ່ໄດ້ເພີ່ມຢູ່ນີ້ເນາະ ເຮົາຊິແກ້ໄຂແຕ່ຕົວນີ້ ກັບລາຄາ ກັບໂປຣໂມຊັນນີ້ ເຮົາຊິເລື່ອນເປັນສິ້ນເດືອນທີ 31 ໃນທີ່ນີ້ເນາະ ວັນທີ 31 ນີ້ມັນຊິໂປຣໂມຊັນແຕ່ຮອດທີ 30 ດັ່ງນັ້ນເຮົາຕ້ອງເອົາເພີ່ມເປັນມື້ໜຶ່ງ ຊິເພີ່ມເປັນ ກາຍໄປມື້ໜຶ່ງຄວາມໝາຍ ແກ້ໄຂ ແລ້ວກໍຊິໄປເບິ່ງຢູ່ໃນໜ້ານີ້ເນາະ ອັນນີ້ ເຊິ່ງເມື່ອກີ້ມັນໝົດໂປຣໂມຊັນໄປລະ ຣີເຟຣຊເບິ່ງເດ້ ກໍຊິມີໂປຣໂມຊັນມາຍັງອີກ 21 ມື້ ຫຍັງປະມານນັ້ນ. ສ່ວນເບິ່ງຂໍ້ມູນມັນລາຍລະອຽດ ເຮົາປ່ຽນເປັນ X ເນາະ ເມື່ອກີ້ປ່ຽນເປັນ X ລາຄາໂປຣໂມຊັນເປັນ 850,000 8,500,000 ຈາກ 9 ລ້ານ ປະມານນີ້. ຖ້າເຮົາຢາກໃຫ້ມັນໝົດໂປຣໂມຊັນເນາະ ຍົກເລີກຫັ້ນນະ ກໍສາມາດໄປປ່ຽນຄືນໄດ້ ກໍຄືເຮົາມາເລືອກເອົານີ້ເນາະ ເຮົາກໍຊິໄປເລືອກເອົາປີ ເອົາ ປົກກະຕິມັນກະ ນີ້ມັນວັນທີ ຮອດວັນທີ 1 ເດືອນ 8 ເນາະ ເຮົາກໍອາດຈະເອົາຮອດ ເອົາ ຄວາມໝາຍຄືຍົກເລີກກໍຄືແມ່ນເອົາມື້ທີ່ຜ່ານມາແລ້ວ ມັນກໍຄືກາຍມາແລ້ວ ເຊັ່ນ ມື້ນີ້ວັນທີ 10 ເຮົາຊິເອົາວັນທີ 9 ແທນ ໂອເຄ ແລ້ວກໍບັນທຶກກ່ອນປ່ຽນແປງ ໄປເບິ່ງຄືນວ່າ ນີ້ໂປຣໂມຊັນນີ້ຍັງ 21 ມື້ 14 ຊົ່ວໂມງ 11 ມື້ປາຍແຫຼະ 21 ມື້ປາຍ ລອງຣີເຟຣຊເບິ່ງ ມັນມີການປ່ຽນແປງອີ່ຫຍັງບໍ່? ຮູ້ສຶກວ່າປ່ຽນໄປລະ. ໂອເຄ ນັ້ນແມ່ນການແກ້ໄຂຂໍ້ມູນຂອງສິນຄ້າ. ຖ້ານອກເໜືອຈາກນັ້ນທີ່ມັນແກ້ໄຂບໍ່ໄດ້ນີ້ ແມ່ນຕ້ອງໄດ້ລຶບ ແລ້ວກະເພີ່ມຕົວໃໝ່. ແຕ່ສ່ວນຫຼາຍກະຮູ້ສຶກວ່າສອດຄ່ອງເບິດແລ້ວແຫຼະ ສຳລັບການແກ້ໄຂ. ຖ້ານອກເໜືອນັ້ນແທ້ໆ ກະຕ້ອງໄດ້ລຶບລະ ແລ້ວກະເພີ່ມຕົວໃໝ່ເຂົ້າໄປເລີຍ ແທນທີ່ຈະແກ້ໄຂຕົວເກົ່າ. ບັດນີ້ມາເບິ່ງກັນ ລາຍການເຂົາເຈົ້າສັ່ງຊື້ມາໜ້ອຍໜຶ່ງ ຄືອະທິບາຍໄປແລ້ວແຫຼະ ແຕ່ວ່າຢາກເວົ້າຄືນໜ້ອຍໜຶ່ງ. ມັນກໍຊິມາເບິ່ງໄດ້ຢູ່ນີ້ເນາະ ສາມາດກວດສອບເບິ່ງວ່າມີຈັກລາຍການ ລາຍການໃດແດ່. ເວລາເຮົາຈະເບິ່ງສະເພາະມື້ໃດມື້ໜຶ່ງ ນີ້ມັນຊິເປັນເລກບິນ ເລກບິນນີ້ຊິປະກອບມີປີ ເດືອນ ແລ້ວກະວັນທີ ມີສອງຫົວໜ່ວຍ ສີ່ນີ້ແມ່ນປີ ສອງອັນແມ່ນເດືອນ ສອງອັນນີ້ແມ່ນວັນທີ. ນີ້ຕໍ່ມານີ້ເປັນ ຊົ່ວໂມງ ນາທີ ແລ້ວກໍວິນາທີ ແລ້ວກໍເລກລະຫັດຂອງສິນຄ້າ. ສົມມຸດເຮົາຢາກເບິ່ງໃນວັນທີ 16 ເດືອນ 6 2018 ມີລາຍການໃດແດ່ທີ່ສັ່ງເຂົ້າມາ. ເຮົາຊິໃສ່ເປັນ 28 ແລະ 21 2018 06 ແລ້ວກະ 16 ຊິເປັນປີເດືອນວັນ ກໍຊິມີປະມານນີ້ ແມ່ນໝົດນີ້. ມີລາຍການໃດແດ່ກໍຊິຂຶ້ນມາ ຫຼືວ່າຢາກລຽງກໍໄດ້ ລຽງລຳດັບ. ນີ້ລຽງແຕ່ຫຼາຍຫານ້ອຍເນາະ ນີ້ລຽງແຕ່ນ້ອຍຫາຫຼາຍ ສາມາດກົດເບິ່ງໄດ້ ຫຼືຊິເບິ່ງຢູ່ນີ້ກໍໄດ້ ເປັນວັນທີນີ້ກໍໄດ້ຄືກັນ. ນີ້ເປັນໂຄດລະຫັດ ແຕ່ວ່າມັນຊິເປັນເລກທີ່ບິນໄປໃນໂຕເລີຍ. ນີ້ນ້ອຍຫາຫຼາຍ ຫຼາຍຫານ້ອຍ ກໍຊິປະມານນີ້. ອັນນີ້ແມ່ນເບິ່ງວັນທີ 13 ຂອງເດືອນ 6 ເປັນສິນຄ້າລາຍການເກົ່າທີ່ສັ່ງມາ. ບໍ່ແມ່ນ ໂຕນີ້ເຮົາຍັງອັນນັ້ນຢູ່ ຄົ້ນຫາຢູ່. ນີ້ເຮົາຊິໄປເບິ່ງວັນທີ ເຮົາຊິໄປເບິ່ງລຽງລຳດັບເນາະ ຊິເປັນຈັ່ງຊີ້. ກໍເມື່ອກີ້ຊອກຫາມັນຢູ່ ເດືອນ 7 ຄືບໍ່ມີ ຄືວ່າສັ່ງຢູ່. ນີ້ແມ່ນເດືອນ 7 ວັນທີ 9 ກໍເມື່ອວານນີ້ແຫຼະ ໄດ້ທົດລອງໄປ. ອັນນີ້ໜ້າຈະແມ່ນແອດມິນທົດລອງໄວ້ຕິເນາະ. ນີ້ຄືກັນ ນີ້ຊອກເບິ່ງເດືອນເບິ່ງປີ. ສົມມຸດເບິ່ງວັນທີມື້ວານນີ້ຊະ ມື້ນີ້ທີ 10 ເຮົາກໍເບິ່ງວັນທີ 9 07 ເດືອນ 7 09 ວັນທີ 9 ນີ້ກໍຊິມີລາຍການສັ່ງຊື້ປະມານນີ້ ມີຢູ່ເກົ້າລາຍການ. ຢູ່ເລກລຳດັບທີ່ເທົ່າໃດແດ່ນີ້ບໍ່ສຳຄັນ ເພາະວ່າເຮົາຟິວເຕີມາລະ ເອົາແຕ່ສະເພາະວັນທີ 9 ເດືອນ 7 ປີ 2018. ມັນມີການສັ່ງຊື້ປະມານນີ້ ມີການສົ່ງບໍ່ ຫຼືບໍ່ສົ່ງຈັ່ງໃດ. ນີ້ຍັງບໍ່ທັນໄດ້ສົ່ງເນາະ ກຳລັງລໍຖ້າຢູ່. ຖ້າມີການສົ່ງແລ້ວກໍຊິມີຂຽນວ່າສົ່ງແລ້ວ ຫຼືວ່າການຍົກເລີກຫຍັງ ກໍສາມາດມາເບິ່ງຄືນຢູ່ນີ້ໄດ້ນະ. ມາເບິ່ງ ສົມມຸດຢາກເບິ່ງວ່າໂຕຍົກເລີກ ຫຼືສົ່ງແລ້ວຊະ ສົ່ງແລ້ວກໍເບິ່ງນີ້ ມັນກໍຊິຂຶ້ນມາວ່າມີລາຍການໃດແດ່ທີ່ສົ່ງແລ້ວ. ເບິ່ງຍົກເລີກກໍໄດ້ ມັນຊິມີຍົກເລີກນີ້ ປະມານນີ້. ແລ້ວເບິ່ງສິນຄ້າໃດແດ່ທີ່ຖືກສັ່ງ ເຮົາກໍເບິ່ງຢູ່ນີ້ ເຫັນຢູ່ນີ້ມັນມີໄອໂຟນເນາະ ເບິ່ງໄອໂຟນມີບໍ່ ໄອໂຟນ X ກໍຊິມີ ແຕ່ວ່າສ່ວນຫຼາຍສັ່ງເປັນໄອໂຟນເນາະ ຕົວທົດລອງ. ກໍປະມານນັ້ນກ່ອນ ໃນການສັ່ງຊື້ ການອັບເດດສະເຕຕັດອີ່ຫຍັງ ແລ້ວກໍການຄົ້ນຫາເພີ່ມເຕີມ ແລ້ວກໍການລຽງລຳດັບ ແຕ່ນ້ອຍຫາຫຼາຍ ຫຼາຍຫານ້ອຍ ເຊັ່ນວັນທີນີ້ ເຮົາຈະເບິ່ງນີ້ເນາະ ແຕ່ນ້ອຍຫາຫຼາຍ ໝາຍເຖິງວ່າແຕ່ມື້ກ່ອນໆມາຫາປັດຈຸບັນ. ຖ້າເຮົາຢາກເບິ່ງມື້ນີ້ຄືນຫຼັງ ກໍເອົາໂຕຫຼາຍຫານ້ອຍ ເບິ່ງຈາກ ສັງເກດຈາກຫົວລູກສອນ ຊິເປັນປະມານນີ້ ເປັນຫຼາຍຫານ້ອຍ.